າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນພະຫັດທີ 28 ເດືອນ 5 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການບານເຕະກະຊັບມິດ ລະຫວ່າງທີມຊາດອີຣານຈະເປີດບ້ານຕ້ອນຮັບການມາເຢືອນຂອງທີມຊາດແກມເບຍ. ອີຣານເຈົ້າບ້ານປະກອບມີຟອມການຫຼິ້ນໃນຊ່ວງຫຼັງທີ່ຖືວ່າໃຊ້ໄດ້, ເກມໃນບ້ານຂອງພວກເຂົາມີຄວາມແຂງແກ່ງ, ໂດຍສະເພາະເກມບຸກທີ່ມີຄ່າສະເລ່ຍໃນການຍິງປະຕູທີ່ສູງເຖິງ 3 ປະຕູຕໍ່ເກມ. ສ່ວນແກມເບຍທີມເຢືອນ, ພວກເຂົາຍັງຄົງມີເກມຮັບທີ່ມີບັນຫາເວລາພົບກັບທີມລະດັບເອເຊຍ ຫຼື ແອຟຣິກາຕົວທັອບ ມັກຈະເສຍປະຕູຄ່ອນຂ້າງງ່າຍ. ດ້ວຍສັກກະຍະພາບນັກເຕະຂອງອີຣານຖືວ່າດີກວ່າພໍສົມຄວນ, ໂດຍສະເພາະເກມບຸກ ແລະ ລູກກາງອາກາດ. ເກມນີ້ຄາດວ່າອີຣານໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຫຼາຍກວ່າ, ສ່ວນແກມເບຍໜ້າຈະເນັ້ນຕັ້ງຮັບເລິກ ແລະ ລໍຈັງຫວະການລິດເກມສວນກັບເປັນຫຼັກ. ພາບລວມຍັງຄົງໃຫ້ອີຣານເຈົ້າບ້ານດູດີກວ່າພໍສົມຄວນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອີຣານຈະເປີດບ້ານເອົາຊະນະທີມຊາດແກມເບຍໄປດ້ວຍສະກໍ 3 ປະຕູຕໍ່ 0. ມາຕອນຄູ່ທີສອງ ເຕະໃນເວລາ 1 ໂມງ 15 ຂອງຄືນນີ້, ການພົບກັນລະຫວ່າງທີມຊາດໄອແລນຈະເປີດບ້ານຕ້ອນຮັບການມາເຢືອນຂອງທີມຊາດກາຕາ. ໄອແລນເຈົ້າບ້ານປະກອບມີຟອມການຫຼິ້ນໃນບ້ານທີ່ຄ່ອນຂ້າງໜຽວແໜ້ນ, ເກມຮັບມີລະບຽບວິໄນ ແລະ ຟອມການຫຼິ້ນລ່າສຸດຖືວ່າໃຊ້ໄດ້. ພວກເຂົາມີຈຸດເດັ່ນໃນເກມກາງສະໜາມທີ່ມີຄວາມແຂງແກ່ງ, ຫຼິ້ນບານຕາມຈັງຫວະສອງໄດ້ດີ ແລະ ໄດ້ປຽບໃນເລື່ອງສຽງເຊຍຈາກການຫຼິ້ນໃນບ້ານ. ສ່ວນກາຕາທີມເຢືອນຜົນງານໃນຊ່ວງຫຼັງຖືວ່າບໍ່ຄ່ອຍນິ່ງ, ເກມເຢືອນຂອງທີມຍັງຄົງມີບັນຫາ, ໂດຍສະເພາະເວລາທີ່ພົບກັບທີມທີ່ຫຼິ້ນເກມເພຣສຊິງໄວ. ຮູບເກມຄາດວ່າໜ້າຈະອອກມາແບບສູສີໃນຊ່ວງແລກ, ແຕ່ໄອແລນພວກເຂົາມີໂອກາດທີ່ຈະຄຸມຈັງຫວະເກມໄດ້ຫຼາຍກວ່າ, ສ່ວນກາຕາໜ້າຈະເນັ້ນຮັບໃຫ້ແໜ້ນ ແລະ ລໍຈັງຫວະການຫຼິ້ນເກມສວນກັບເປັນຫຼັກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໄອແລນຈະເປີດບ້ານເອົາຊະນະທີມຊາດກາຕາໄປດ້ວຍສະກໍ 2 ປະຕູຕໍ່ 0. ມາຕອນຄູ່ທີສາມໃນລາຍການໂຄປາລິເບີຕາດໍເຣສ ເຕະໃນເວລາ 5 ໂມງ 00 ຂອງຄືນນີ້. ການພົບກັນລະຫວ່າງພັດໄມລັດ ອັນດັບ 2 ມີ 8 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຈູເນຍ FC ອັນດັບ 4 ມີ 4 ຄະແນນ. ພັດໄມລັດເຈົ້າບ້ານ ພວກເຂົາມີເກມໃນບ້ານທີ່ຄ່ອນຂ້າງແຂງແກ່ງ, ເກມຮັບໜຽວແໜ້ນ ແລະ ມີລະບົບທີມທີ່ດີ. ຈຸດເດັ່ນຂອງທີມຄືການຄອງບານ, ເພຣສຊິງໄວ, ລູກຕັ້ງເຕະອັນຕະລາຍ ແລະ ເກມຮັບທີ່ເສຍຍາກ. ສ່ວນຈູເນຍ FC ພວກເຂົາເປັນທີມທີ່ມີເກມບຸກທີ່ຖືວ່າໃຊ້ໄດ້, ແຕ່ເວລາຫຼິ້ນນອກບ້ານຍັງຄົງມີຟອມທີ່ຄ່ອນຂ້າງແກ່ງ. ຈຸດເດັ່ນຫຼັກຂອງພວກເຂົາຄືເກມສວນກັບໄວ, ມີທີເດັດຈາກທາງລິມເສັ້ນ, ຖ້າຫາກໄດ້ປະຕູແລກ ພວກເຂົາຈະຫຼິ້ນງ່າຍທັນທີ. ເບິ່ງຈາກພາບລວມ, ພັດໄມລັດພວກເຂົາໜ້າຈະເປັນຝ່າຍທີ່ເປີດເກມບຸກໃສ່ຢ່າງຕໍ່ເນື່ອງ, ສ່ວນຈູເນຍ FC ໜ້າຈະຖອຍໄປຫຼິ້ນຮັບ ແລະ ລໍຈັງຫວະການຫຼິ້ນເກມໂຕ້ກັບ. ເກມມີໂອກາດທີ່ຈະອຶດອັດໃນຊ່ວງແລກ, ແຕ່ເຈົ້າບ້ານມີໂອກາດທີ່ຈະບົດຊະນະໄດ້ໃນທ້າຍເກມ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ພັດໄມລັດຈະເປີດບ້ານເອົາຊະນະຈູເນຍ FC ໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.